ຈຳນວນໜຶ່ງທີ່ມີຄວາມກັງວົນວ່າໂຄງການຂອງເຮົານີ້ກໍ່ສ້າງໄປຮອດໃສແລ້ວ. ເຮົາມາຮອດພື້ນທີ່ນີ້ແລ້ວ, ສະນັ້ນເຮົາໄປເບິ່ງພ້ອມກັນເລີຍ. ຕອນນີ້ແມ່ນເຮົາຢູ່ກັບທ່ານ ຄຳຜາງ ສຸກແສງດາວ ເຊິ່ງເພິ່ນເປັນຜູ້ຮັບຜິດຊອບວຽກງານໂຄງການພາກສະໜາມ. ສະບາຍດີ. ເຈົ້າ ສະບາຍດີ. ໂດຍ ມື້ນີ້ແມ່ນນ້ອງຈະມາອັບເດດຂໍ້ມູນໃຫ້ທາງລູກຄ້າຮັບຮູ້ເນາະວ່າ ໂຄງການຂອງອາພາດເມັນບໍລິສັດຊີມັງລາວເຮົານີ້ແມ່ນດຳເນີນການໄປຮອດໃສແລ້ວເຈົ້າ. ເຈົ້າ ໂຄງການຂອງພວກເຮົາໄດ້ດຳເນີນການມາແຕ່ກາງເດືອນ 5 ປີ 2023. ໂດຍ ມາຮອດປັດຈຸບັນນີ້ ການກໍ່ສ້າງກໍຖືວ່າໄດ້ສຳເລັດໄປຂັ້ນພື້ນຖານ, ໂດຍສະເພາະແມ່ນສຳເລັດການຊີຈໍເສົາເຂັມ, ການເທເບຕົງເສົາເຂັມ ຈຳນວນທັງໝົດ 135 ຕົ້ນ ແລະ ເສົາເຂັມໜຶ່ງລະແມ່ນມີຄວາມເລິກປະມານ 25 ແມັດ ແລະ ໃນເສົາເຂັມທີ່ເລິກ 25 ແມັດນີ້ ມັນຈະສາມາດຮັບປະກັນເລື່ອງກ່ຽວກັບໂຄງສ້າງຂອງຕຶກອາຄານສູງ ໂດຍສະເພາະອາພາດເມັນ 20 ຊັ້ນຂອງບໍລິສັດຊີມັງລາວມະຫາຊົນຂອງພວກເຮົາ. ໂດຍ ແລະ ນອກຈາກນີ້ແມ່ນເຮົາຍັງຊິມີການດຳເນີນງານໂຕໃດຕື່ມອີກບໍ່? ເຈົ້າ ກ່ຽວກັບໂຄງການຂອງພວກເຮົາ ປັດຈຸບັນນີ້ກໍຖືວ່າສຳເລັດຂັ້ນການເທເສົາເຂັມ ແລະ ດຽວນີ້ແມ່ນພວກເຮົາຈະໄດ້ທຳການອະນາໄມກ່ຽວກັບດິນທີ່ພວກເຮົາເຫັນຢູ່ນີ້. ແລ້ວຂັ້ນຕອນຕໍ່ໄປກໍຄືກັນກັບການຕິດຕັ້ງເສົາເຄນໃຫຍ່ ໂດຍ ແລະ ກໍທຳການກໍ່ສ້າງຮາກຖານໂຄງສ້າງຂອງຕຶກອາພາດເມັນ 20 ຊັ້ນຂອງບໍລິສັດຊີມັງລາວມະຫາຊົນພວກເຮົາ. ໂດຍ ໂຕນີ້ຈະເປັນການອັບເດດຄ່າວໆຂອງທາງໂຄງການເຮົາເນາະ. ນອກຈາກນີ້ຈະມີຫຍັງອັບເດດຕື່ມ ແມ່ນໃຫ້ລູກຄ້າຕິດຕາມເຮົາໄດ້. CT Plaza, from 999 US dollars per square meter, your oasis in Vientiane.